ດ້ວຍຈຸດໝາຍການເຜີຍແຜ່ວັດທະນະທຳ, ຮີດຄອງປະເພນີອັນດີງາມ, ສີສັນບັນດາເຜົ່າໃນເທດສະການຊ່ວງເຮືອແພປະຈຳປີ ທີ່ເປັນເອກະລັກໜຶ່ງດຽວແຫ່ງວິໄສທັດ, ສົ່ງເສີມການທ່ອງທ່ຽວຢ່າງມີຫຼັກການ, ຕິດພັນກັບແຜນພັດທະນາຮອບດ້ານຄືດັ່ງກ່າວ. ທີມງານສາລະຄະດີມິ່ງເມືອງລາວ ທີ່ໄດ້ຮັບເຊີນຈາກອຳນາດການປົກຄອງເມືອງດາກຈຶງ ບວກກັບການສະໜັບສະໜູນຈາກທະນາຄານແຫ່ງ ສປປ ລາວ ແລະ ທະນາຄານຮ່ວມພັດທະນາ ຈຶ່ງໄດ້ມຸ່ງໜ້າສູ່ຈຸດໝາຍປາຍທາງຢ່າງບໍ່ລໍຊ້າ ແລະ ບໍ່ງໍ້ງຽງຕໍ່ອຸປະສັກ. ເຖິງຈະຮູ້ດີວ່າສະພາບການສັນຈອນໄປມາແຂວງເຊກອງ ເມືອງດາກຈຶງ ໄລຍະທາງ 100 ກວ່າກິໂລແມັດ ມີຄວາມຫຍຸ້ງຍາກທຸລະກັນດານ, ເສັ້ນທາງບຸກເບີກໃໝ່ ໃຊ້ເວລາຫຼາຍກວ່າ 6 ຊົ່ວໂມງ ຫຼື ຖ້າຝົນຕົກຕ້ອງໄດ້ນອນທາງ ແລະ ຄວາມທ້າທາຍອື່ນໆ. ເມື່ອພົບບັນຫາຕົວຈິງ ກໍໄດ້ແຕ່ພາວະນາຂໍພຽງບໍ່ໃຫ້ຝົນຕົກ. ສ່ວນທາງເປັນຫຼຸບເປັນບໍ່ ຫຼື ລົດບືນຂີ້ຕົມ ບໍ່ກັງວົນປານໃດ, ຄາໝ່ອງໃດກໍຈ້າງວານເພິ່ນລາກແກ່ໃຫ້. ລົດຂອງພວກເຮົາຄ່ອຍໆບືນ ແລະ ປີນໄຕ່ຕາມເສັ້ນທາງສາຍພູ ມຸ່ງໜ້າສູ່ເມືອງດາກຈຶງ ແບບຄ່ອຍໄປຄ່ອຍມາ, ປະຕິບັດໄດ້ກົດຈະລາຈອນທີ່ວ່າ ໄປຊ້າປອດໄພ, ໄປໄວໄດ້ເຫດ. ເມື່ອຮອດບ້ານດາກດື່ມ, ເຫັນພາກສ່ວນອື່ນທີ່ຮ່ວມເດີນທາງເຊັ່ນດຽວກັນ ແວ່ພັກປັ້ນເຂົ້າ, ທີມງານພວກເຮົາທີ່ບໍ່ຮູ້ເສັ້ນທາງລະອຽດ ກໍໄດ້ແວ່ພັກຜ່ອນ, ກິນເຂົ້າສາມັກຄີຮ່ວມກັນ ແລະ ສົນທະນາ ຖາມໄຖ່ກັນໄປມາ ຕາມພາສາຄວາມຮັກແພງ. ອາຫານການກິນຮູ້ສຶກວ່າແຊບຊ້ອຍອີ່ຫຼີ, ໂດຍສະເພາະກໍແມ່ນແຈ່ວປາກະເຕົາບັ້ງ ຢະເອີຍ. ພໍເມື່ອມາເຖິງເມືອງດາກຈຶງ, ທີມງານກໍສືບຕໍ່ຖ່າຍທຳ, ເກັບກຳຂໍ້ມູນຕົວຈິງກັບຂະບວນການປະດິດເຮືອແພສູດດັດແປງ, ເຊິ່ງຕາມແຜນຖ່າຍທຳແມ່ນພັກຜ່ອນຕອນເຊົ້າຈຶ່ງປະຕິບັດງານ. ແຕ່ແລ້ວທີມງານກໍອົດບໍ່ໄຫວເມື່ອເຫັນຄວາມສາມັກຄີຂອງຊາວບ້ານ ແລະ ບັນດານາຍຊ່າງ, ລວມທັງຜູ້ຊ່ອຍຊ່າງແຕ່ລະຄະນະສີພາຍ ປະກອບສ່ວນປະດິດເຮືອແພຂອງຕົນຢ່າງຂະຫຍັນຂັນແຂງ, ຊ່ອຍກັນຄົນລະໄມ້ລະມື. ດ້ວຍບັນຍາກາດທີ່ຄຶກຄື້ນຄືດັ່ງກ່າວ, ທີມງານຖ່າຍທຳກໍເລີຍລືມຄວາມອິດເມື່ອຍ, ບັນທຶກພາບຢ່າງລະອຽດຂັ້ນຕອນການປະດິດເຮືອແພ. ໃນເຮືອແພນີ້ພວກເຮົາກໍໄດ້ເລີ່ມມີການກະກຽມ ໃນຂັ້ນຕົ້ນທຳອິດນີ້ແມ່ນຕັ້ງແຕ່ເດືອນທີ 3, ແຕ່ວ່າພວກເຮົາຈັດຕັ້ງປະຕິບັດຕົວຈິງນີ້ແມ່ນເດືອນທີ 4 ນີ້ເນາະ. ໃນເດືອນທີ 3 ພວກເຮົາໄດ້ອອກແຈ້ງການໃຫ້ພາກສ່ວນ ທຸກໆພາກສ່ວນເນາະ ເຂົ້າຮ່ວມໃນຂະບວນ ໃນລາຍການນີ້ເນາະ. ຂັ້ນຕອນໃນການປະດິດເຮືອແພ ກ່ອນອື່ນໝົດ ຕ້ອງຕັດໄມ້ປະໄວ້ຈັກ 10 ມື້. ເມື່ອກະວ່າໄມ້ແຫ້ງພໍປະມານ, ຈຶ່ງນຳມາເຊາະຕາໃຫ້ກ້ຽງມື່ນ, ແທກຕັດ ແລະ ກຽນໄມ້ຕາມຂະໜາດທີ່ຕ້ອງການ. ໄມ້ທີ່ນຳມາປະດິດເຮືອແພມີສອງຊະນິດ ທີ່ມີຄຸນສົມບັດການນຳໃຊ້ແຕກຕ່າງກັນ ເຊັ່ນ ໄມ້ພຸງ ເປັນໄມ້ລຳໃຫຍ່ ປະກອບເປັນພື້ນຂອງລຳເຮືອ ຫຼືວ່າໄມ້ລຽນລຳທ່ານທຳອິດ. ສ່ວນໄມ້ປຶກ ເປັນໄມ້ຊະນິດເບົາ, ລະດັບການຟູນ້ຳດີກວ່າໄມ້ພຸງ. ດັ່ງນັ້ນ, ເພິ່ນຈຶ່ງປະກອບເປັນໄມ້ລຽນລຳຖານທີສອງ ມັດແປະກັບພື້ນເຮືອ. ຈາກນັ້ນກໍມັດຖານທີສາມ ແລະ ຖານທີສີ່ ຕາມເຕັກນິກ ບໍ່ໃຫ້ລຳເຮືອຈົມນ້ຳຫຼາຍ. ສຳລັບໜ້າກວ້າງລວງຍາວ ຫຼື ຮູບໂສມສວຍມົນຂອງເຮືອແພ ບໍ່ໄດ້ຈຳກັດຂອບເຂດ ອີງຕາມເຕັກນິກຂອງໃຜລາວ, ແຕ່ໂດຍສ່ວນຫຼາຍ ໄມ້ລຽນລຳຂອງພື້ນເຮືອ ໃຊ້ໄມ້ພຸງຈຳນວນ 10 ລຳ ແມ່ນເຫັນວ່າພໍດ້າມພໍດີ. ສ່ວນປາຍໄມ້ ສົ້ນໄມ້ ຈະຄົດໂຄ້ງສວຍງາມແນວໃດ ແມ່ນແລ້ວແຕ່ຄວາມຊຳນານ. ໄມ້ທີ່ນຳມາປະດິດເຮືອແພໂດຍສະເລ່ຍແລ້ວ ເຮືອລຳໜຶ່ງໃຊ້ໄມ້ປະມານ 80 ລຳຫາ 100 ລຳ, ແຕ່ການປະດິດເຮືອແພສູດດັດແປງ ຄະນະກຳມະການມີຂໍ້ຫ້າມອີກຢ່າງໜຶ່ງ ກ່ຽວກັບອຸປະກອນມັດຍຶດເຮືອໃຫ້ແໜ້ນໜາຖາວອນນັ້ນ. ເຮືອແຕ່ລະລຳຕ້ອງມັດດ້ວຍຫວາຍ, ຫ້າມບໍ່ໃຫ້ເອົາລວດເຫຼັກມັດ ແລະ ບໍ່ໃຫ້ຕອກຕະປູ. ສຳລັບກາວຕິດຂໍ້ໄມ້ທີ່ແຕກ ແມ່ນອະນຸຍາດໃຫ້ນຳໃຊ້ ຖ້າຂໍ້ໄມ້ລຳໃດທີ່ແຕກ ອັນຈະສົ່ງຜົນຕໍ່ລະດັບການອົມນ້ຳ ເຮັດໃຫ້ລຳເຮືອຈົມ ເວລາພາຍເຮືອບໍ່ຊັດດີ. ອັນນີ້ກໍພວກເຮົາກໍມີຄວາມຮູ້ສຶກຕື່ນຕົວ ຢາກມີຄວາມຮ່ວມໄມ້ຮ່ວມມືໃນການຊ່ວງເຮືອແພນີ້ແຫຼະ ເພາະວ່າເຫັນວ່າປີກາຍປີຊືນນີ້ກະຫຼາຍບ້ານໄດ້ເຮັດ ແຕ່ວ່າບ້ານເຮົານີ້ບໍ່ໄດ້ເຮັດ. ຈັ່ງວ່າປີນີ້ນະ ໂອ້ ເຫັນວ່າປີກາຍປີຊືນໃຜກະດີໃຜກະເດັ່ນ ມາປີນີ້ແຫຼະພວກເຮົາລະມີຈິດໃຈຢາກເຮັດວ່າຊັ້ນຊະ. ຊະນະຫຼືແພ້ ແພ້ຫຼືຊະນະກໍແມ່ນເລື່ອງເກມກິລາ ໃນນັ້ນຄິດວ່າ ແຕ່ວ່າແນວໃດກໍພວກເຮົາຄິດວ່າຊິສູ້ໃຫ້ໄດ້ນີ້ແຫຼະ ສູ້ໃຫ້ໄດ້ ເຖິງວ່າເຮັດໃໝ່ກໍດີ. ການປະກອບເຮືອແພສູດດັດແປງຍັງບໍ່ມີຂັ້ນຕອນທີ່ແນ່ນອນ, ອາໄສປະສົບການຕົວຈິງທີ່ເຄີຍປະກອບເຮືອແພແບບດັ້ງເດີມ ທີ່ນຳໃຊ້ຂີ່ໄປຮົ້ວໄປສວນຜ່ານມາ ເປັນພື້ນຖານໃນການປະດິດເຮືອແພສູດດັດແປງ. ເຊິ່ງເຮືອແພແບບດັ້ງເດີມ ເພິ່ນເອົາໄມ້ໄຜ່ມາລຽນລຳຕາມໜ້າກວ້າງທີ່ຕ້ອງການ. ສຳລັບລວງຍາວແມ່ນອີງຕາມລຳໄມ້. ເມື່ອມັດໄມ້ສຳເລັດຖານໜຶ່ງແລ້ວ, ຖານສອງກໍມັດຢອງແປະກັນ ແລະ ຖານສາມ ຫຼື ຖານສີ່ກໍມັດຢອງເປັນຖານຂຶ້ນຕາມຄວາມຕ້ອງການ. ເພື່ອໃຫ້ລະດັບການຟູນ້ຳຂອງເຮືອແພສູງ, ເຮືອບໍ່ຈົມນ້ຳ, ສະດວກໃນການທໍ່ນັ້ນເອງ. ດ້ວຍພື້ນຖານເຮືອແພແບບດັ້ງເດີມຄືດັ່ງກ່າວ, ເມື່ອມາດັດແປງໃຫ້ມີຮູບໂສມລັກສະນະເຮືອກາບ ຫຼືວ່າສວຍໂຄ້ງກົ່ງເໝືອນກັບເຮືອຊ່ວງ, ບັນດານາຍຊ່າງທັງຫຼາຍກໍໄດ້ໝູນໃຊ້ເຕັກນິກສະເພາະ ປະກອບໄມ້ໄຜ່ລຽນລຳສັ້ນຍາວຕາມຄວາມເໝາະສົມ. ເວົ້າລວມແລ້ວ, ທັງປະດິດໄປນຳ ແລະ ປຶກສາຫາລືກັນໄປພ້ອມ. ສີສັນລັກສະນະເຮືອແພຈຶ່ງອອກມາດີ, ຈົບງາມພໍປານແຕ້ມຢະເອີຍ. ຮອດມື້ນີ້ເນາະ ພວກເຮົາໄດ້ກະກຽມໃນການເຮັດເຮືອນີ້ ເຮົາໄດ້ຮູ້ແບບຮູ້ພາບໄດ້ສ່ຳນີ້ນີ້ເປັນມື້ທີສາມເນາະ. ເຮົາເລີ່ມນັບຕັ້ງແຕ່ການເຊາະຕາຕັດ ກະກຽມຫຍັງອຸປະກອນຕ່າງໆນີ້ ເຮົາເລີ່ມຕັ້ງແຕ່ມື້ວັນສຸກເນາະ, ວັນສຸກ ວັນເສົາ ວັນທິດ ມື້ນີ້ເນາະ. ພໍດີເຮົາເຮັດໄດ້ສຳເລັດປານນີ້ ປະມານໜຶ່ງໄດ້ແຫຼະ 70 ຫາ 80 ເປີເຊັນນີ້ເນາະ. ແຕ່ວ່າຕາມແຜນຂອງພວກເຮົາ ຕາມທີ່ກຳນົດໄວ້ ອັນຈັກໜ້ອຍນີ້ ປະມານ 2 ໂມງ ຫຼື 3 ໂມງນີ້ ພວກເຮົາຊິເອົາເຮືອລົງເນາະ, ພວກເຮົາຊິເອົາລົງເບິ່ງວ່າ ໃນເມື່ອເຮົາເອົາລົງແລ້ວ ເຮົາຊິລອງທົດສອບພາຍເບິ່ງວ່າ ຊິເປັນໄປໄດ້ບໍ່? ສະພາບຂອງເຮືອ ໂອ້ ໄດ້ລະດັບແລ້ວບໍ່ ສ່ຳນີ້ນີ້ ໄດ້ແລ້ວບໍ່ຕາມສະເປັກຂອງມັນ? ຄັນບໍ່ທັນໄດ້ໄດ້ ພວກເຮົາຊິເອົາຂຶ້ນມາແລ້ວກໍຊິເສີມຂຶ້ນເນາະ. ການປະດິດເຮືອແພຂອງແຕ່ລະຄະນະອາດຈະແລ້ວໃນມື້ໜຶ່ງຍາມດຽວ ຫຼື ສອງສາມມື້ກໍເປັນໄປໄດ້. ແຕ່ການປະດິດແລ້ວນັ້ນ ມັນຍັງບໍ່ແມ່ນຜົນສຳເລັດໂດຍທັງໝົດ. ນັ້ນກໍໝາຍວ່າ ເຮືອທີ່ປະກອບແລ້ວ ຕ້ອງນຳໄປທົດລອງຢູ່ໜ້ານ້ຳເບິ່ງກ່ອນ ແລະ ສັງເກດລັກສະນະການຈົມນ້ຳ, ຟູນ້ຳ ຫຼື ຕື້ນເຂີນຄືແນວໃດ. ດີແທ້ກໍລອງຊ້ອມເບິ່ງກ່ອນ. ຖ້າເຫັນວ່າມີຈຸດບົກຜ່ອງຫຼາຍ ກໍນຳມາດັດແປງຕື່ມອີກ, ຈົນວ່າຄະນະສີພາຍທັງໝົດພໍໃຈກັບທິດທາງ ບຶດຈ້ຳບຶດ. ຈາກນັ້ນກໍລະບາຍສີປະດັບປະດາລວດລາຍຕ່າງໆ ເພື່ອຊິງລາງວັນເຮືອງາມປະຈຳປີ. ໃນການປະກອບສ່ວນຕ່າງໆ ກໍແມ່ນພວກເຮົາປະກອບສ່ວນທາງດ້ານວັດຖຸ, ກໍຄືຈິດໃຈ, ໂດຍສະເພາະຄືຈັ່ງຊີ້ແຫຼະ ເຫັນເນາະ, ຖືວ່າອ້າຍນ້ອງເຮົານີ້ແຫຼະ ດ້ວຍເຫື່ອແຮງໃນການປະກອບສ່ວນ ການສ້າງ ການເຮັດເນາະ ເຮືອແພນີ້ນະເນາະ. ຕາມແຜນການຄາດໝາຍສູ້ຊົນ ກໍຢາກໄດ້ລາງວັນທີ 1 ຫັ້ນແຫຼະ, ຕາມອ້າຍນ້ອງໄດ້ລາຍງານມາຫັ້ນນະ, ຖືວ່າມີຄວາມພ້ອມທຸກສິ່ງທຸກຢ່າງແລ້ວ. ເພື່ອເປັນສິລິມົງຄຸນໃນການຈັດງານພິທີຄອບເຫຼົ່າໄຫວ້ຫໍນ້ຳຫ້ວຍປລີງ, ຊາວເມືອງດາກຈຶງປະຕິບັດບໍ່ໄດ້ຂາດ, ວ່າແຕ່ມີການມີງານທີ່ຈັດຂຶ້ນ ແລະ ກໍທຳຄວບຄູ່ກັນໄປ ທັງຜີ ແລະ ພຸດ ຕາມປະເພນີບູຊາ. ເຄື່ອງໄຫວ້ບູຊາທີ່ຂາດບໍ່ໄດ້ກໍແມ່ນ ໝູນ້ອຍ, ເຫຼົ້າໄຫໄກ່ໂຕ, ໝາກໄມ້, ຄັນທຸລົດສາ, ຂັນຫ້າ, ຂັນແປດ, ຕົ້ນໝາກເບັງ ເຫຼົ່ານີ້ເປັນຕົ້ນ. ໂດຍມີກວນ ແລະ ແນວໂຮມນຳພາປະຕິບັດຄອບເຫຼົ່າສິ່ງສັກສິດ ໃຫ້ມາຄຸ້ມຄອງປົກປັກຮັກສາຊາວເມືອງ ແລະ ໃຫ້ງານຊ່ວງເຮືອປະຈຳປີລຸລ່ວງໄປດ້ວຍດີ. ຟ້າຝົນຊົນລະທາທີ່ເຄີຍຕົກທຸກປີ ເປັນອຸປະສັກໃນການຈັດງານ ກໍຍັບຍ້າຍກາຍໄປຕົກຢູ່ເບື້ອງໄຮ່ຮົ້ວສວນພຸ້ນ. ສ່ວນຂອບເຂດສະຖານທີ່ຈັດງານ ຈົ່ງປົກຄຸມໄປດ້ວຍຄວາມຮົ່ມເຢັນ ໃຫ້ລູກຫຼານຊາວເມືອງມ່ວນຊື່ນສະໜຸກສະໜານຢ່າງລື່ນເລີງ ກ່ອນທີ່ຈະກ້າວສູ່ລະດູການຜະລິດຂອງຊາວເມືອງດາກຈຶງ. ອາກາດໜາວມີທັງລົມພັດຕ້ອງ ອາກາດໜາວມີທັງລົມພັດຕ້ອງ ຢາກໃຫ້ນວນນ້ອງລອງມາທ່ຽວມາຊົມ ຍາມສາຍລົມພັດໄປແປງແກ່ງໄກວ ອາກາດໃນມື້ເປີດງານເທດສະການຊ່ວງເຮືອປະຈຳປີປອດໂປ່ງດີ. ສີພາຍແຕ່ລະຄະນະມຸ່ງໜ້າສູ່ຜາມໄຊ ເພື່ອລາຍງານຕົວຕໍ່ຄະນະກຳມະການ. ມວນຊົນຕ່າງກໍຫຼັ່ງໄຫຼເຂົ້າມາສູ່ງານ, ຫາບ່ອນນັ່ງບ່ອນເຊົາກັບເປົ້າໝາຍເຊຍສີພາຍ. ບັນຍາກາດການຊ່ວງເຮືອປະຈຳປີໃນຮອບເປີດນ່ານນ້ຳ ມີຄວາມຄຶກຄື້ນມ່ວນຊື່ນແຕ່ຫົວທີ ເມື່ອໄດ້ຊົມຄວາມງາມຄະນະສີພາຍທັງໝົດທີ່ລ່ອງເຮືອຈາກຈຸດປ່ອຍ, ແຮງມາລະຍາດທັກທາຍສະບາຍດີລະຫວ່າງນັກສີພາຍດ້ວຍກັນ ແລະ ຄຳນັບຄະນະປະທານ, ລວມທັງບັນດາກອງເຊຍທັງຫຼາຍ, ອັນໄດ້ປະດັບໃຫ້ອ່າງນ້ຳຫ້ວຍປລີງງົດງາມ, ມີສີສັນກວ່າເວລາໃດໝົດ. ການຈັດຊ່ວງເຮືອຢູ່ທີ່ຫ້ວຍປລີງຂອງເມືອງດາກຈຶງນີ້ ກະເປັນປີທີ 4 ແລ້ວ. ຈຸດປະສົງຫຼັກຂອງພວກເຮົາກະແມ່ນເພື່ອຟື້ນຟູຮີດຄອງປະເພນີອັນດີງາມຂອງບັນດາເຜົ່າ, ທັງປັບປຸງ ແລະ ເສີມຂະຫຍາຍວັດທະນະທຳອັນດີງາມຂອງຊາດ ໄວ້ໃຫ້ມັນຄົງຢູ່ກັບຊີວິດການເປັນຢູ່ຂອງປະຊາຊົນຕະຫຼອດໄປ. ຊຸດທີສອງນີ້ກໍແມ່ນໂຮງງານປຸງແຕ່ງໄມ້ເນາະ. ຊຸດທີຫ້ານີ້ເປັນໂນນສະຫວັນເນາະ, ບ້ານໂນນສະຫວັນ. ການແຂ່ງຂັນຊ່ວງເຮືອມີສອງປະເພດຄື ເຮືອແພດັດແປງ ແລະ ເຮືອກາບ, ແບ່ງເປັນສີ່ສາຍ. ເຮືອແຕ່ລະລຳມີເຈັດສີພາຍ. ສະເພາະເຮືອແພມີສີພາຍເພດຍິງສາມຄົນ, ສ່ວນເຮືອກາບແມ່ນເພດຊາຍລ້ວນໆ. ກະຕິກາໃນການແຂ່ງຂັນສຳລັບເຮືອແພສູດດັດແປງ, ໄລຍະຊ່ວງຈາກຈຸດປ່ອຍຫາລໍເສັ້ນໄຊປະມານ 500 ແມັດ, ສ່ວນເຮືອກາບ 700 ແມັດ, ໂດຍມີການແຂ່ງຂັນແບບພົບກັນທຸກທີມ ແລະ ຈົກສະຫຼາກເລືອກແລ້ວນ້ຳ. ເຖິງວ່າອ່າງນ້ຳຫ້ວຍປລີງ ເປັນນ້ຳຂັງ, ແຕ່ຢູ່ບໍລິເວນໃກ້ກັບລໍຫຼັກໄຊ ລະດັບນ້ຳເລິກ ແລະ ແລວນ້ຳມີລັກສະນະເວີນ ຜັນຜວນເລັກນ້ອຍ, ເຊິ່ງອາດສົ່ງຜົນໄດ້ປຽບທີ່ແຕກຕ່າງກັນໄປ. ດັ່ງນັ້ນ, ເພື່ອຄວາມຍຸຕິທຳ ຈຶ່ງຕັດສິນດ້ວຍການຈົກສະຫຼາກເລືອກແລວນ້ຳ. ຄະນະສີພາຍທີ່ເຂົ້າຮ່ວມແຂ່ງຂັນຊິງໄຊທັງໝົດ 29 ຄະນະ, ປະເພດເຮືອແພ 13 ລຳ, ສ່ວນເຮືອກາບ 16 ລຳ. ໃນນີ້ມີຄະນະສີພາຍເມືອງລະມາມເຂົ້າຮ່ວມແຂ່ງຂັນອີກດ້ວຍ. ການແຂ່ງຂັນໃນມື້ທຳອິດ ກໍຄືມື້ເປີດງານ, ເປັນການແຂ່ງຂັນແບບຄັດເລືອກເຂົ້າຮອບກ່ອນຮອງຊະນະເລີດຂອງແຕ່ລະສາຍ. ບັນຍາກາດໂດຍທົ່ວໄປທີ່ບໍລິເວນຈັດງານ ມີຜູ້ຄົນມາຮ່ວມຊົມຮ່ວມເຊຍສີພາຍເຮືອຊ່ວງເປັນຈຳນວນຫຼວງຫຼາຍ ແລະ ຄຶກຄື້ນມ່ວນຊື່ນໃນການເຊຍສີພາຍຂອງຕົນ ຫຼື ເຊຍແບບທົ່ວໆໄປ. ລະດັບຂອງການແຂ່ງຂັນສີພາຍເຮືອຊ່ວງໂດຍສ່ວນຫຼາຍແມ່ນໃກ້ຄຽງກັນ, ຊະນະບໍ່ເກີນລຳເຮືອ ຫຼື ລຳເຮືອໜຶ່ງ. ສ່ວນຊະນະກັນແບບຂາດລອຍມີບາງຄະນະເທົ່ານັ້ນ. ໃນເມື່ອກ່ອນ ປະຊາຊົນຊາວເມືອງດາກຈຶງພວກເຮົາກໍບໍ່ເຄີຍມີການຊ່ວງເຮືອ, ແຕ່ວ່າເຂົາເຈົ້າກໍນຳໃຊ້ແພນີ້ໄປ ນຳໃຊ້ແພເພື່ອດຳລົງຊີວິດຂອງເຂົາເຈົ້າ, ໂດຍສະເພາະການໄປມາຫາສູ່ຕາມລຳນ້ຳເຊກະໝານ. ຈາກຈຸດນີ້ ພວກຄະນະພັກ ອຳນາດການປົກຄອງເມືອງເຮົາ ເພິ່ນຈຶ່ງເຫັນວ່າເປັນທ່າແຮງທີ່ພວກເຮົາຈະຕ້ອງໄດ້ສົ່ງເສີມໃຫ້ກາຍເປັນມູນເຊື້ອໃນ ອະນຸລັກໄວ້ໃນຕະຫຼອດໄປ. ພວກເຮົາຈຶ່ງໄດ້ບັນຈຸເຂົ້າໃນແຜນພັດທະນາເສດຖະກິດສັງຄົມຂອງເມືອງ ໄດ້ຈັດໃຫ້ມັນມີການແຂ່ງຂັນ ພາຍຫຼັງທີ່ລັດຖະບານໄດ້ຕົກລົງກໍ່ສ້າງອ່າງຫ້ວຍປຣີງນີ້ສຳເລັດ ກໍເພື່ອໃຊ້ຜົນປະໂຫຍດອ່າງຫ້ວຍປຣີງໃຫ້ກາຍເປັນ ດ້ານໜຶ່ງກໍຮັບໃຊ້ຊີວິດການເປັນຢູ່ຂອງເຂົາເຈົ້າ, ດ້ານສອງກໍແມ່ນພັດທະນາ ແລະ ຟື້ນຟູວັດທະນະທຳອັນດີງາມຂອງບັນດາເຜົ່າ. ພວກເຮົາຈຶ່ງໄດ້ກຳນົດເອົາວັນທີ 29 ຫາ 30 ຂອງເດືອນ 4 ແຕ່ລະປີ ເປັນວັນຊ່ວງເຮືອ. ລັກສະນະໂດຍລວມໃນການຊ່ວງເຮືອແພ ກັບຈັງຫວະການເຍີບເຮືອແມ່ນໄດ້ຕາມໃຈ, ເພາະເຮືອບໍ່ຫຼົ່ມ, ຫ່ວງແຕ່ເຮືອຈະປີ້ນເທົ່ານັ້ນ. ລະດັບບຶດຈ້ຳບຶດກັບທິດທາງການລ່ອງໄຫຼຂອງເຮືອບໍ່ສົມສ່ວນກັບເຫື່ອແຮງທີ່ທຸ່ມເທໃສ່ແຕ່ລະຈັງຫວະພາຍ. ຍ້ອນແຮງປ້ານນ້ຳ, ເຮືອແພສູງກວ່າເຮືອກາບ. ຖ້າມີໄມ້ແຕກຮົ່ວຫຼາຍເທົ່າໃດ, ກໍຍິ່ງເພີ່ມຄວາມຕ້ານສູງຂຶ້ນເທົ່ານັ້ນ. ເຊິ່ງເຕັກນິກອີກວິທີໜຶ່ງເພື່ອຫຼຸດຜ່ອນແຮງຕ້ານນ້ຳໃນເວລາຊ່ວງແລ້ວແຕ່ລະລ່ອງ, ຄະນະສີພາຍເຮືອແພແຕ່ລະລຳຈະຍົກເຮືອແພຂອງຕົນໄວ້ແຄມທ່າ ໃຫ້ໄມ້ສະເດັດນ້ຳ, ຫຼຸດຜ່ອນນ້ຳໜັກເຮືອສ່ວນໃດສ່ວນໜຶ່ງເທົ່າທີ່ມີເວລາ, ເອົາປຽບທາງດ້ານເຕັກນິກເຮືອໄວ້ກ່ອນ. ສ່ວນພະລະກຳລັງໃນເວລາຊ່ວງຈຶ່ງຄ່ອຍວ່າກັນ. ນະໂລ ບໍ່ໄລ່ ອັນນຸ້ຍນະ ໃຫ້ຊ່ວງເຮືອນະ ເດີ ໃຫ້ບອດທີໜຶ່ງນະໂລ ບໍ່ໄລ່ ສູ້ໆ ເດີໄດ້ໜ້ອຍ ບອດແຊມນະໜ້ອຍນະ ເດີ ໃຫ້ບອດຄັນນະ ເດີນະນະ ເດີ ເດີ ຕັ້ງໄດ້ມາໂກເຕີໂນຣາເນາະ ປີນະປີເນີ ໃຫ້ແຫຼະ ເລື່ອນປີໂນຣີສະກີເດີ ໃຫ້ດໍເຕີ ໃຫ້ບອດທີໜຶ່ງເຕີ ເດີນະ ໃຫ້ບອດທີສອງ ໃຫ້ດີໃຈເນາະ. ການແຂ່ງຂັນຊ່ວງເຮືອທີ່ເມືອງດາກຈຶງ ປີທຳອິດທີ່ລິເລີ່ມໃໝ່ ບໍ່ມີເຮືອກາບເຂົ້າຮ່ວມແຂ່ງຂັນ, ມີແຕ່ເຮືອແພເທົ່ານັ້ນ. ເຊິ່ງການປະດິດເຮືອແພໃນເວລານັ້ນຍັງບໍ່ທັນມີເຕັກນິກສູງ, ເປັນການຊ່ວງເຮືອແພແບບດັ້ງເດີມ, ເອົາໄມ້ໄຜ່ມາລຽນລຳ ເຮັດເປັນຖ່ານ ຫຼື ມັດເປັນລັກສະນະຄືຂອນໄມ້ ແລ້ວກໍຊ່ວງກັນ. ເມື່ອຕົກມາປີ 2013 ເຮືອແພຈຶ່ງໄດ້ມີການດັດແປງທີ່ດີຂຶ້ນເໝືອນດັ່ງປັດຈຸບັນ ແລະ ເຮືອກາບກໍໄດ້ບັນຈຸເຂົ້າໃນການແຂ່ງຂັນເປັນເທື່ອທຳອິດ. ຈາກນັ້ນມາ, ຊາວເມືອງດາກຈຶງ ກໍເລີ່ມປະດິດເຮືອກາບດ້ວຍຕົນເອງ ແລະ ປີທີສາມ ທີສີ່ ເຮືອກາບກໍເພີ່ມຂຶ້ນຕິກໆ. ໃນກ່ຽວກັບວຽກງານບໍລິສັດເຮົານີ້ ກໍໄດ້ມີການປະກອບສ່ວນເຂົ້າຊ່ວງເຮືອ ເປັນຕິການນຳທາງເມືອງເພິ່ນ ໂດຍສະເພາະແມ່ນເທິງເຮືອກາບ ແລະ ເຮືອແພ. ສະເພາະຜ່ານມາໃນໄລຍະ 2-3 ປີນີ້ ຟ້າລົມຝົນຕົກ ໂອ້ ພົບຄວາມຫຍຸ້ງຍາກຫຼາຍ. ມາເຖິງປັດຈຸບັນນີ້ລະ ສະພາບດິນຟ້າອາກາດນີ້ ຖືວ່າອຳນວຍຄວາມສະດວກໃຫ້ແກ່ວັນເວລາທີ່ຊ່ວງເຮືອຫັ້ນ ຈັ່ງວ່າເຮັດໃຫ້ພວກເຮົາມີຄວາມບວກບ່ອນມ່ວນຊື່ນຕື່ມຫັ້ນນະ. ໝາຍຄວາມວ່າ ຫຼືມັນເປັນນຳແຂກບັນດາທ່ານ ຫຼືວ່າບັນດາເຈົ້ານັກຂ່າວມາຢາມເມືອງດາກຈຶງບໍ່ ມັນຈັ່ງເຮັດໃຫ້ຟ້າໃຫ້ຝົນນີ້ບໍ່ມີ. ບັນຍາກາດການຄົບງັນ ແລະ ຕະຫຼາດນັດມວນຊົນ ເປັນໜຶ່ງໃນກິດຈະກຳສຳຄັນ ສົ່ງເສີມການທ່ອງທ່ຽວ, ກະຕຸກໃຫ້ປະຊາຊົນທຳການຜະລິດໃຫ້ຫຼາຍຂຶ້ນ, ສ້າງລາຍຮັບຕາມກາລະໂອກາດ. ສ່ວນການສະແດງສິລະປະວັນນະຄະດີ ກໍນອນໃນເປົ້າໝາຍ ເຜີຍແຜ່ວັດທະນະທຳອັນດີງາມຂອງຊາວເມືອງດາກຈຶງ, ນັບແຕ່ການນຸ່ງຖື, ເອກະລັກການຟ້ອນ, ຂັບລຳທ້ອງຖິ່ນ ແລະ ການບັນເທີງອື່ນໆ. ການຄັດເລືອກໃນຮອບກ່ອນຮອງຊະນະເລີດໃນມື້ວານນີ້, ປະເພດເຮືອແພ ມີເຮືອບ້ານໂນນສະຫວັນ, ບ້ານດາກບອງ, ບ້ານດາກຈຶງ, ມໍຕົ້ນໂນນສະຫວັນ, ຫ້ອງການໂຍທາທິການຂົນສົ່ງ, ຫ້ອງການສາທາ. ສ່ວນເຮືອກາບທີ່ເຂົ້າແຂ່ງຂັນໃນຮອບກ່ອນຊະນະເລີດໄດ້ແກ່ເຮືອ ຫ້ອງການກະສິກຳ ແລະ ປ່າໄມ້, ມສ ດາກຈຶງ, ໂຮງຮຽນ ມໍຕົ້ນໜອງຍືນ, ຫ້ອງການ ປກສ, ຫ້ອງການສຶກສາເມືອງລະມາມ, ດ່ານຕັກອອກ ແລະ ອົງການຈັດຕັ້ງມະຫາຊົນ. ທັງສອງປະເພດເຮືອແພ ແລະ ເຮືອກາບ ໃນຕອນເຊົ້າມື້ນີ້ ແມ່ນແຂ່ງຂັນເຂົ້າຮອບຮອງຊະນະເລີດ ຫຼືວ່າຮອບສີ່ທີມ, ໂດຍແຂ່ງຂັນໄຂວ້ກັນ ແລະ ປ່ຽນແລວນ້ຳຕາມກະຕິກາເດີມ. ຜົນການແຂ່ງຂັນໄປຊິງໃນຮອບຮອງຊະນະເລີດປະເພດເຮືອແພໄດ້ແກ່ ເຮືອບ້ານດາກບອງ, ເຮືອອົງການຈັດຕັ້ງ, ເຮືອຫ້ອງການສຶກສາ ແລະ ເຮືອຫ້ອງການສາທາ. ສ່ວນຜົນການແຂ່ງຂັນເຂົ້າຮອບຊິງປະເພດເຮືອກາບໄດ້ແກ່ ເຮືອໂຮງຮຽນ ມສ ດາກຈຶງ, ຫ້ອງການສຶກສາ, ມໍຕົ້ນໜອງຍືນ ແລະ ປກສ ເມືອງ. ທາງເມືອງເຮົາຄືເວົ້າແລ້ວ ລະກະການພັດທະນາກະກຳລັງພັດທະນາ ລະທາງເຮົາລະກະຕາງໜ້າບໍລິສັດ ໃນໜ່ວຍງານທຸລະກິດຢູ່ດາກຈຶງ ລະກະບໍ່ແມ່ນຫຍັງ ໃນຈິດໃຈກະຂໍລະດົມຊ່ວຍນຳຂ້າພະເຈົ້າ ແບບຊ່ວຍນຳງານ ໃນງານກິລາຊ່ວງເຮືອແພປະເພນີອັນນີ້ ວ່າຊ່ວຍໃນງານນີ້ກະຈຳນວນເງິນສົດນີ້ 5 ລ້ານກີບ ກະບໍ່ແມ່ນກະຫຼວງຫຼາຍດອກ ວ່າເປັນນຳຈິດໃຈຂອງບໍລິສັດ ຂອງເສດຖະກິດຢູ່ດາກຈຶງ. ຜົນການແຂ່ງຂັນຮອບຊິງຊະນະເລີດ ປະເພດເຮືອກາບ ມສ ດາກຈຶງ ພົບກັບເຮືອຫ້ອງການສຶກສາ ໃນຖານະແຊ້ມເກົ່າ. ສ່ວນ ມສ ດາກຈຶງ ຖ້າເວົ້າຕາມສັບຊາວບ້ານກໍແມ່ນທີມມ້າມືດ. ຖ້າສົມທຽບປະສົບການເທິງນ່ານນ້ຳການແຂ່ງຂັນແມ່ນແຕກໂຕນກັນ, ແຕ່ການກ້າວມາເຖິງຈຸດຊິງແຊ້ມກໍເຊື່ອວ່າ ແຕ່ລະທີມກໍບໍ່ແມ່ນທຳມະດາ ແລະ ກອງເຊຍກໍຈົດຈ່ອຜົນການແຂ່ງຂັນຢ່າງເອົາການເອົາງານ. ເມື່ອເຮືອ ມສ ດາກຈຶງ ຊິງຄວາມໄດ້ປຽບ ນັບແຕ່ຈຸດປ່ອຍ ຫຼື ສຶກສາຖ່ອມແຮງໄວ້ກ່ອນ. ໄລຍະຊ່ວງມາເຖິງເຄິ່ງທາງ, ສຶກສາກໍຄ່ອຍໆຈີ້ຂຶ້ນຕິກໆ ແລະ ມາວືດເທື່ອສຸດທ້າຍ, ແຕ່ກໍບໍ່ທັນເສຍໄຊປະມານໜຶ່ງລຳເຮືອ. ສ່ວນ ມສ ດາກຈຶງ ເລັ່ງຄວາມໄວສະໝ່ຳສະເໝີກໍຍັງໄດ້ປຽບຢູ່. ແຕ່ແລ້ວເວລາມີຈຳກັດ ໄລຍະຊ່ວງມີຂອບເຂດ, ເມື່ອຮັກສາຄວາມໄດ້ປຽບມາໂດຍຕະຫຼອດ, ໄຊຊະນະກໍຢູ່ຄຽງຂ້າງສະເໝີ. ແຊ້ມປະເພດເຮືອກາບຕົກເປັນຂອງ ມສ ດາກຈຶງ ຢ່າງຄາດບໍ່ເຖິງ. ສຳລັບລອນນັ້ນເນາະ ທີ່ວ່າມັນເປັນອາຖັນເນາະ, ແຕ່ວ່າແຕ່ລະທີມກໍບໍ່ຄ່ອຍວ່າຈະຊະນະເນາະ, ແຕ່ວ່າພວກເຮົາເຮັດແນວໃດເພື່ອອຸປະສັກມີແລ້ວ ແຕ່ເຮົາຕ້ອງພາມັນໄປເນາະ. ແຕ່ເມື່ອກີ້ນີ້ເຮົາອອກໂຕດີກວ່າ ເຮົາໄດ້ເນາະ. ຜົນການແຂ່ງຂັນຕົວຈິງຮອບຊິງຊະນະເລີດປະເພດເຮືອແພ ລະຫວ່າງເຮືອອົງການຈັດຕັ້ງກັບເຮືອບ້ານດາກປ້ອງ ນັບແຕ່ຈຸດປ່ອຍ ເຮືອບ້ານດາກປ້ອງແຊງໜ້າຕະຫຼອດ. ເມື່ອມາຮອດລໍໃກ້ຈະເຖິງເສັ້ນໄຊ, ເຮືອອົງການຈັດຕັ້ງບຶດຈ້ຳບຶດຢ່າງສຸດລິດ ແລະ ກອງເຊຍບ້ານດາກປ້ອງກໍເຊຍດັງຟົດສະໜັ່ນ ເພື່ອກະຕຸ້ນໃຫ້ສີພາຍຂອງຕົນເລັ່ງຄວາມໄວເທົ່າທີ່ຈະໄວໄດ້. ສ່ວນເຮືອອົງການຈັດຕັ້ງກໍສາມາດທຽບສະເໝີກັບລຳເຮືອບ້ານດາກບ້ອງມາຕິກໆ ແລະ ກໍແຊງກາຍສູ່ເສັ້ນໄຊດ້ວຍຜົນຊະນະພຽງແຕ່ເຄິ່ງລຳເຮືອເທົ່ານັ້ນ, ກາຍເປັນແຊ້ມເຮືອແພສູດດັດແປງປີ 2015. ສ່ວນເຮືອແພບ້ານດາກບ້ອງທີສອງ, ທີສາມ ເຮືອຫ້ອງການສຶກສາໃນຖານະແຊ້ມເກົ່າ. ພາຍຫຼັງແຂ່ງຂັນສຳເລັດ, ຄະນະປະທານຈັດງານກໍຈັດພິທີມອບໂລ່ລາງວັນແຕ່ລະປະເພດຢ່າງເປັນທາງການ. ເປັນກຽດມອບໂລ່ລາງວັນທີສາມ ແລະ ເງິນສົດປະເພດເຮືອແພ 2 ລ້ານກີບ ແລະ ເຮືອກາບ 1 ລ້ານກີບ ໂດຍທ່ານ ວິໄລສັກ ບຸດດາກັງ ຮອງເຈົ້າເມືອງເມືອງດາກຈຶງ. ເປັນກຽດມອບໂລ່ລາງວັນທີສອງ ແລະ ເງິນສົດເຮືອແພ 3 ລ້ານກີບ ແລະ ເຮືອກາບ 1,500,000 ກີບ ໂດຍທ່ານ ໜູເພັດ ຈັນທະມາດ ຮອງເຈົ້າເມືອງເມືອງດາກຈຶງ ແລະ ເປັນກຽດມອບໂລ່ລາງວັນທີໜຶ່ງ ພ້ອມເງິນສົດປະເພດເຮືອແພ 4 ລ້ານກີບ, ເຮືອກາບ 2 ລ້ານກີບ ໂດຍທ່ານນາງ ຈັນຫອມ ມະຫາໄຊ ເຈົ້າເມືອງເມືອງດາກຈຶງ. ທຳອິດ ພວກເຮົາທີ່ໄດ້ເຂົ້າຮ່ວມທຳອິດຈະມີການຕື່ນເຕັ້ນຫຼາຍເນາະ, ຫຼັງຈາກນັ້ນມາຮອດແປດທີມເນາະ ດີໃຈນີ້ດີຂຶ້ນໜ້ອຍໜຶ່ງ, ມາເຂົ້າຮອບສີ່ທີມ ກຳລັງຍັງຕື່ນເຕັ້ນຢູ່, ຈົນຮອດຮອບສອງທີມກໍຍັງ ໂອ້ ຈິດໃຈນີ້ຍັງບໍ່ຄ່ອຍສະດວກສະບາຍຫຍັງເນາະ, ຈົນມາໄດ້ລາງວັນ ໄດ້ຂອງຂວັນ ຖືວ່າຮູ້ວ່າຂ້າພະເຈົ້າໄດ້ຮັບໄຊຊະນະ. ຖືວ່າການແຂ່ງຂັນກິລາເຮືອແພປະຈຳປີ 2015 ປີນີ້ ຖືວ່າແມ່ນກຸ່ມອົງການຈັດຕັ້ງມະຫາຊົນເປັນຜູ້ຮັບໄຊຊະນະເນາະ, ແລ້ວກະທັງກັບເຮືອງາມແມ່ນໄດ້ປະເພດ ເຮືອແພແມ່ນປະເພດທີສອງເນາະ. ຮ່ວມສົ່ງເສີມເອກະລັກວັດທະນະທຳບຸນປະເພນີເຮືອແພໂດຍ ທະນາຄານແຫ່ງ ສປປ ລາວ ຢູ່ເມືອງລາວໃຊ້ແຕ່ເງິນກີບ. ທະນາຄານຮ່ວມພັດທະນາ 25 ປີ ກັບຄອດບໍລິການ ສານຕໍ່ສູ່ຜົນສຳເລັດ. ເຮັດເລີ່ມມາປະຕິບັດມານີ້ແຕ່ປີ 2012 ເນາະ, ປີນີ້ກໍເປັນປີທີສີ່ເນາະ. ຈຸດປະສົງກໍເພື່ອວ່າຢາກໃຫ້ລູກຫຼານເນາະ ເປັນສືບສານເນາະ ຈາກທີ່ວ່າໄດ້ເຫັນເຫດການມາດັ່ງກ່າວນີ້ ໃຫ້ກາຍເປັນປະເພນີ ແລະ ເພື່ອທີສອງກໍເປັນສົ່ງເສີມການທ່ອງທ່ຽວເນາະ ຢູ່ໃນເມືອງດາກຈຶງຂອງພວກເຮົາ. ສຸດທ້າຍ ຂ້າພະເຈົ້າຂໍເຊີນຊວນເນາະ ບັນດາທ່ານພາຍໃນແຂວງ, ຕ່າງແຂວງເນາະ, ຕ່າງເມືອງເນາະ ຂຶ້ນມາທ່ຽວມາຊົມ. ເທດສະການຊ່ວງເຮືອປະຈຳປີທີ່ເມືອງດາກຈຶງ ແມ່ນແນວຄິດປະດິດສ້າງອັນດີເລີດ ທີ່ອຳນາດການປົກຄອງເມືອງດາກຈຶງມີຄວາມເປັນເອກະພາບສູງ, ຫັນເອົາພາຫະນະທີ່ຕິດພັນກັບວິຖີຊີວິດມາເປັນທ່າແຮງໃນການເຕົ້າໂຮມຄວາມສາມັກຄີ, ສ້າງໜໍ່ແໜງຈຸດລວມສູນເກັບລາຍຮັບ, ດຶງດູດການທ່ອງທ່ຽວທີ່ເປັນທ່າແຮງບົ່ມຊ້ອນມາດົນແສນນານ ໃຫ້ມີຄວາມໂດດເດັ່ນຕາມສະພາບຈຸດພິເສດ, ພູມສັນຖານເມືອງອາກາດໜາວ, ມື້ດຽວສາມລະດູ, ຕຳນານພູໄຟລະເບີດ, ຍອດນ້ຳສັກສິດ ຫຼືວ່າດາກຈຶງ, ພາສາເຜົ່າ, ເອກະລັກເຮືອນເກົ່າບູຮານ, ສະໝຸນໄພເຫັດລິ້ນຈື່, ຊ່າລືເມືອງແຫ່ງແດນໂສມ. ຍິນດີຕ້ອນຮັບການມາຢ້ຽມຢາມຂອງບັນດາທ່ານ.